ຄລິບນີ້ມາຕອບຄຳຖາມນ້ອງສົນໃຈເນາະ ການລົງທຶນ ເຫັນຢູ່ໃນຕິກຕັອກຂຶ້ນຟີດທຳອິດ ກະເລີຍກົດຕິດຕາມເລີຍເນາະ. ໂຕນີ້ກະຂໍຂອບໃຈຫຼາຍໆເນາະ ທີ່ວ່າຕິດຕາມແລ້ວກະສົນໃຈເນາະ ກ່ຽວກັບເລື່ອງຄວາມຮູ້ financial literacy ເນາະ ແລ້ວກະຄວາມຮູ້ດ້ານການເງິນນີ້ແຫຼະເນາະ ກະໄດ້ລົງໄປເລື້ອຍໆເນາະ. ແລ້ວກະນ້ອງເພິ່ນເອງກະສົນໃຈ ກະຄ່ອຍຮຽນຮູ້ ຄ່ອຍຫຍັງໄປ ຢູ່ທາງຕິກຕັອກ ເຟສບຸກ ຢູທູບ ອີ່ຫຍັງເນາະ ກະມີຫຼາຍ. ແລ້ວຄັນວ່າເຮົາໄປເຫັນຢູ່ໂຄສະນາອີ່ຫຍັງຕ່າງໆ ຢູ່ໃນເຟສບຸກບໍ ຢູ່ໃນຕິກຕັອກ ອີ່ຫຍັງຕ່າງໆເນາະ ມັນຈະເຫັນວ່າແນ່ນອນຢູ່ແລ້ວເນາະ. ຫຼັງຈາກນັ້ນກະມີການຂາຍຄອດບໍ ອີ່ຫຍັງຕ່າງໆເນາະ ໃນລາຄາລະດັບ 100 ອັບເນາະ ຕ່ຳສຸດເຫັນກະແມ່ນ 150 ບໍ ອີ່ຫຍັງຕ່າງໆ. ສະນັ້ນ ນ້ອງສຶກສາເອງ ເບິ່ງໄປເອງກ່ອນກະໄດ້ເນາະ ບໍ່ຈຳເປັນຕ້ອງໄປຟ້າວຊື້ຄອດບໍ ບໍ່ຈຳເປັນຕ້ອງໄປລົງທຶນອີ່ຫຍັງຫຼາຍ. ລອງຕັ້ງ ລອງລົງ ລອງເຮັດເອງເບິ່ງກະໄດ້ເນາະ ແຊັດໄປຖາມບໍເນາະ ຫຼືວ່າອາດຈະເປັນຜູ້ອື່ນກະໄດ້ເນາະ ຫຼືວ່າອ້າຍເອງຊິກະຕອບໄດ້ເທົ່າທີ່ຕອບໄດ້ເນາະ ເພາະວ່າມັນກະຫຼາຍຄົນ ບໍ່ສາມາດທີ່ຊິຕອບໄດ້ປຸບປັບປຸບປັບເລີຍເນາະ ເປັນໄປບໍ່ໄດ້ເນາະ ທີ່ຈະຕອບໃຫ້ແບບທັນທີທັນໃດ. ແຕ່ວ່າເຮົາສາມາດສຶກສາເອງ ເຮັດເອງໄດ້ເນາະທຸກຢ່າງ. ສຳລັບແອັບນີ້ກະແມ່ນທີ່ວ່າລົງຢູ່ໃນແຮັດແທັກເລີຍເນາະ ລອງສະໝັກ ລອງຕິດຕັ້ງອີ່ຫຍັງເອງເບິ່ງກະໄດ້ເນາະ. ຖ້າວ່າມັນຜິດມັນຫຍັງເນາະ ເຮົາຈຶ່ງຂໍຄວາມຊ່ວຍເຫຼືອ ບໍ່ມີບັນຫາເນາະ ຖ້າວ່າເຮົາຢາກລອງເຮັດເນາະ. ເພາະວ່າການທີ່ເຮົາຊິລອງເຮັດນີ້ແມ່ນເຮົາບໍ່ໄດ້ເສຍເງິນເສຍຫຍັງເລີຍເນາະ ບໍ່ໄດ້ລົງທຶນຫຍັງເລີຍ. ແຕ່ຖ້າວ່າເຮົາໄປຮຽນ ຫຼືວ່າເຮົາໄປເຂົ້າຄອດ ຫຼືວ່າຮຽນນຳແພລດຟອມຫຍັງຕ່າງໆຫັ້ນເນາະ ແມ່ນເລີ່ມຕົ້ນລະແມ່ນ 100 ອັບເນາະ. ໂຕນີ້ແມ່ນວິທີທີ່ງ່າຍທີ່ສຸດ. ສ່ວນຕົວອ້າຍເອງກະໄດ້ສະຫຼະເວລາເຮັດຈຳນວນໜຶ່ງເນາະ ແຕ່ວ່າມັນມີເລັກໆນ້ອຍໆຄືກັນເນາະ ເພາະວ່າໃຊ້ເວລາປະມານ 2 ເຖິງ 3 ອາທິດພຸ້ນແຫຼະເນາະ ຈຶ່ງຊິແລ້ວອີບຸກອີ່ຫຍັງຕ່າງໆ. ສຳລັບໂຕນີ້ກະຢາກໃຫ້ລອງໃຫ້ເຮັດເອງເບິ່ງເນາະ ໃຫ້ສຶກສາລອງເອງເບິ່ງກ່ອນ. ໂອເຄ ຂໍຂອບໃຈຫຼາຍໆ.